ໂອ້ ມັນເຕັງເດ້ ຕອນມັນຄອດນະ ຊຸມເຈົ້າບໍ່ມາອັນແຍກອອກ. ຄັນວ່າມັນຄອດແລ້ວ ເຮົາແຍກອອກນັ້ນ ດຽວເຮົາຈັ່ງປ່ອຍເຂົ້າໄປນະ ມັນບໍ່ຕາຍໝູນະ. ຄືຊິແມ່ນ. ມັນຄອດແບບວ່າອັນນີ້ ໂອ້ ຄືຍັງເຫຼືອສາມໂຕບໍ່ນັ້ນນະ? ຍັງເຫຼືອສາມໂຕ. ຮະ? ຕາຍສີ່ໂຕ. ຕາຍສີ່ ເຫຼືອສາມ. ອ້າວ ຕາຍສີ່ ຍັງສາມໂຕ ເຈັດໂຕ. ເຈັດໂຕ. ແມ່ນ. ໂອ້ ຄັນວ່າມັນຄອດ ຄັນວ່າມັນຄອດອັນນີ້ແຫຼະ ເຮົາລົງມາເບິ່ງ ມັນບໍ່ໄດ້ຮ້ອງໄດ້ຫຍັງບໍ່ຕອນມັນຄອດ? ບໍ່ ບໍ່ໄດ້ຮ້ອງ ບໍ່ຈັກວ່າມັນຊິອອກອີກ. ເອີ ລະລູກຫັ້ນເວົ້າແລ້ວ ບ້າ ບໍ່ພາວບໍ່ໝູນີ້ ຢ້ານມັນອອກລູກ. ໂອ້ຍ ພອນວ່າເປັນອີສັງລະອອກ ກໍລະຄ່ອຍອອກດອກ ໝູນີ້ອອກຜູ້ດຽວວ່າ. ບໍ່ນາ ມັນໝູຫົວສາວ ມັນບໍ່ຮູ້ຈັກປານໃດເດ້. ແມ່ນ. ໝູຫົວສາວ ມັນບໍ່ມີປະສົບການ ມັນຢາກເຕັງ. ມັນຢາກເຕັງລູກມັນຊິໄດ້ ອັນນີ້ສີ່ໂຕ. ຕາຍສີ່ໂຕ. ຖືວ່າໝູຫົວສາວໄດ້ຮອດເຈັດໂຕນີ້ບໍ່ທຳມະດາເດ້ພີ່ນ້ອງເອີຍ. ເຈັດໂຕ. ມັນບໍ່ມີປະສົບການນະ ມັນຢາກຕາຍ ໝູນະ. ບໍ່ ຄັນວ່າມັນຄອດແລ້ວເຮົາອັນໄປແຍກອອກເລີຍ ມັນຄອດແລ້ວເຮົາແຍກອອກຊີ້ນະ. ອັນເຈຍມັນຫັ້ນເນາະ. ໂດຍ. ນີ້ບໍ່ໄດ້ແຍກເຈຍມັນ ໂອ້ຍ ເສຍດາຍ ຫົວຕົ້ມ. ມັນອັນວ່າ ອັນພົກນັ້ນມັນຍັງບໍ່ແຕກໃຊ່ບໍ່? ຍັງ. ເອີ ມັນຄອດອອກມາແລ້ວ ມັນຄອດອອກມາແລ້ວມັນເຕັງເລີຍເນາະ. ເຕັງເລີຍ ມັນທັງເຈຍມັນເລີຍນະ. ຄັນວ່າເຮົາ ມັນຄອດອອກມາແລ້ວ ເຮົາສີກເຈຍມັນແລ້ວ ເຮົາແຍກອອກຈາກແມ່ມັນກ່ອນ ແລ້ວມັນອອກມາໂຕໃໝ່ແລ້ວ ເຮົາກໍແຍກອອກຊີ້ນະ ແລ້ວຈະປ່ອຍເຂົ້າໄປນຳຫຼັງ. ສະບາຍດີພີ່ນ້ອງ. ໂດຍ ສະບາຍດີ. ນັ່ງຖ້າອັນທີມງານມາ. ບໍ່ ກົບໄມ້. ອໍ ກົບໄມ້ ອັນວ່າໃຫ້ທາງອັນລຸງໜວດນີ້ບໍ່? ໂດຍ. ກົບໄມ້ອັນວ່າເຮັດ ເຮັດຄະໄດ. ເຮັດຄະໄດ ຄະໄດເຮືອນແມ່ຕູ້ນີ້ບໍ່ ຫຼືວ່າຄະໄດເຮືອນໃຜ? ຄະໄດເຮືອນແມ່ຕູ້. ໂອ້ ໂດຍ ໂດຍ. ເອົ້າ ພີ່ນ້ອງເອີຍເນາະ ເປີດຄລິບມາກະອັນວ່າພໍ້ກັບອ້າຍອາດ. ໂດຍ. ຜູ້ດຽວຄືເກົ່າມື້ນີ້. ຜູ້ດຽວຄືເກົ່າ ກຳລັງມາ. ໂອ້ ອັນທາງຊ່າງເພິ່ນກຳລັງມາ. ມາພ້ອມກັບນີ້ແຫຼະ ພໍ່ນ້ອງພັນນີ້ແຫຼະ ຜູ້ໄປເອົາຊາຍ. ອໍ ເພິ່ນຖ້ານັ່ງລົດໄຖມາເນາະ. ໂດຍ. ໂອ້ ໂດຍ ໂດຍ ໂດຍ. ບໍ່ໄດ້ໄຫ້ລະຫວາມື້ຄືນນີ້ນະ? ບໍ່ໄດ້ໄຫ້ ແລ້ວໄດ້ກຳລັງໃຈ. ດຽວວ່າໄຫ້ອີກນະ. ໂອ້ຍ ພີ່ນ້ອງເອີຍ ຄັນໄຫ້ນີ້ກໍອຸກຄືກັນແລ້ວ ບໍ່ມີຂະໜົມມາອ່ອຍແລ້ວ ມີແຕ່ລູກຊີ້ນຫັ້ນແຫຼະຫັ້ນນະ. ກິນໄໝອ້າຍ? ໂດຍ. ລູກຊີ້ນ ຊື້ມາຝາກ. ເອົາໄດ໋ ເອົາໂລດ. ທາງອີຫຼ້າພັນ ທາງອັນວ່ານ້ອງພອນບໍ່ຢູ່ ເຂົາເຈົ້າອອກໄປນອກວ່າຊັ້ນວ່າ ແມ່ນບໍ່ອ້າຍບໍ່? ແມ່ນ ໄປເອົາຫີນເອົາຊາຍ. ໄປເອົາຫີນເອົາຊາຍ. ໂດຍ. ອັນໃດກໍອ້າຍ? ເພິ່ນກິນເຂົ້າກິນນ້ຳມາແລ້ວບໍ່? ຮຽບຮ້ອຍແລ້ວ ກິນແລ້ວກໍເຂົ້າມາມື້ກີ້ນີ້ກໍໄດ້. ອ້າຍກິນແລ້ວເຂົ້າ? ກິນແລ້ວ. ໄດ້ຫຍັງກິນມື້ນີ້? ແກງອັນນ່າໄກ່ ແມ່ຕູ້ເພິ່ນຫາກິນ. ເອີ ຂໍອະນຸຍາດຖາມອ້າຍ ຄືແບບນີ້ກໍມັນບໍ່ສັ່ນກໍບໍ່ສັ່ນເນາະອ້າຍເນາະ? ບໍ່ສັ່ນກໍບໍ່ສັ່ນເດ້. ເອີ ເວລາມັນສັ່ນມັນກໍສັ່ນຂຶ້ນມາເລີຍ. ເວລາເຮົາຕື່ນເຕັ້ນ ເວລາເຮົາແບບ ຕົກໃຈ ຕົກໃຈ ຢາກຮ້າຍ ແບບວ່າຢາກຮ້າຍຢາກຫຍັງນີ້ນະ. ໂດຍ ໂດຍ ມັນສັ່ນໜ້ອຍເນາະ. ເອົາງ່າຍວ່າມັນຄວບຄຸມອາລົມ. ເຮົາເກັ່ງເຖິງກະສັ່ນ ເຮົາເກັ່ງເຖິງ. ເອີ ບໍ່ ເວລາອັນໄອ້ກົບໄມ້ກົບຕອກ ຈັບໄມ້ຈັບຕອກກໍບໍ່ໄດ້ເປັນຫຍັງບໍ່? ກໍພໍໄດ້ຢູ່. ເອີ ແບບເຮົາຄືເຈົ້າຈັບກົບໄຖໄມ້ຊີ້ເນາະ. ໂດຍ. ກໍໄດ້. ໂດຍ. ອໍ ໂດຍ ໂດຍ. ເວົ້າງ່າຍໆກໍຄືມັນເປັນຈັງຫວະ ເປັນຊ່ວງເນາະ ວ່າງ່າຍຊະເນາະ. ໂດຍ ໂດຍ. ມັນບໍ່ໄດ້ເປັນຕະຫຼອດບໍ່? ຢູ່ໃນສະພາບປົກກະຕິກໍປົກກະຕິຢູ່. ອໍ ແຕ່ວ່າມັນກໍດີທີ່ວ່າໄດ້ຢາຈາກເອື້ອຍພອນທິບເພິ່ນກິນ. ອໍ ມັນກໍບັນເທົາໄປເລື້ອຍ ມັນກໍບໍ່ກຳເລີບ ມັນກໍຢູ່ໃນເກນປົກກະຕິ ມັນກໍບໍ່ເພີ່ມຂຶ້ນ. ມັນບໍ່ໄດ້ໜັກຂຶ້ນ. ໂດຍ. ຢານີ້ເພິ່ນເອົາມາແຕ່ທາງໃດອ້າຍ? ເພິ່ນຝາກມາໃຫ້. ເພິ່ນຢູ່ເມືອງນອກພຸ້ນບໍ່ອ້າຍ ຫຼືວ່າຢູ່ໄທ? ເພິ່ນຢູ່ເມືອງນອກ. ໂອ້ ໂດຍ ໂດຍ. ແຕ່ກໍຊິເບິດແລ້ວແຫຼະ. ໃກ້ຊິເບິດແລ້ວ. ໂດຍ. ເຫຼືອໜ້ອຍແລ້ວ. ເຫຼືອເຄິ່ງກະປຸກ. ອໍ ບັດຊ່ວງຈັງຫວະທາງອ້າຍລາວບໍ່ສັ່ນກໍບໍ່ເປັນຫຍັງເນາະ ບ່າວຕູນເນາະ. ໂດຍ. ເວລາສັ່ນກໍວ່າເປັນຕາຕົກໃຈ ບຸບໆໆຢູ່ເດ້ພີ່ນ້ອງເອີຍ. ເອົາ ສະບາຍດີເດີເຈົ້າ. ຖາມລາວ. ໂດຍ. ວ່າໄຫ້ອີກຢູ່ບໍ່ມື້ຄືນນີ້ວ່າ? ບໍ່ໄດ້ມີຍ້ອຍລະຫວາ? ບໍ່. ເອີ ໄດ້ຢາດີຈາກລຸງເຮີມ. ບໍ່ ກໍເລີຍບໍ່ຍ້ອຍ. ບໍ່ຍ້ອຍ. ບໍ່ຍ້ອຍ. ນີ້ ສາມສີ່ຄືນທີ່ຜ່ານມາຫັ້ນ ໄຫ້ສາມເທື່ອແລ້ວລະວ່າ. ເອີ ຄິດຮອດບ້ານ ຍ່າງເລາະຊ້າຍເລາະຂວາຢູ່. ຂ້ອຍມາມື້ວານນີ້ເລາະ ຄືຊິເປັນຄົນນັ້ນວ່າປັບໄຮ່ປັບດິນນີ້ໄດ໋ ບໍ່ໄດ້ແມ່ນວ່ານີ້ໄດ໋. ເລາະຂ້າງນັ້ນຂ້າງນີ້ ນຶກວ່າເພິ່ນຊິເຮັດຫຍັງເດ້ ວ່າເອີ້ນໃສ່ເພິ່ນວານນີ້ ໃຫ້ລາວວ່າຄິດຮອດບ້ານ. ໂອ້ຍ ໝູ່ເມືອ ສະບາຍດີເດີປະຕູນເດີ. ໂດຍ ສະບາຍດີອ້າຍ ສະບາຍດີ. ກຳລັງອັນຖາມທາງອັນອ້າຍບຸນມີບໍ່? ມາແລ້ວ ມາແລ້ວ ມາແລ້ວກັບລົດໄຖພໍ່ດອກພອນນີ້ແຫຼະ. ໂອ້ ເຈົ້າແມ່ນບໍ່ຈັກ ດັງຢູ່ຮົ່ມກົກຈຳສານະ. ເຈົ້າແມ່ນບໍ່ຈັກເນາະ. ຮົ່ມກົກຈຳສາ ທາງເຂົ້າມານະ. ໂດຍ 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 ອໍ ສອງຄົນນະບໍ່? ແມ່ນ. ໂອ້ຍ ແມ່ນແລ້ວ. ແຕ່ວ່າຈັກເພິ່ນຊິເຂົ້າມາ ພໍ້ຢູ່ໃດ ຫາກເຂົ້າມາບໍ່ໄດ້ ເຮົາ ລົດເຮົາເຕັມແລ້ວ ມາເກືອບບໍ່ລອດ ເກືອບບໍ່ຮອດຕິ. ຝົນຕົກພີ່ນ້ອງເອີຍ ທາງກໍໄດ້ ແຫ້ງບານຕັ້ງແຕ່ທາງອອກມາແຕ່ຫ້ອງພັກພຸ້ນ ເກືອບເຂົ້າອັນກອງໄມ້ສັກ ເປື້ອນແຕ່ໃດທາງນັ້ນນະ. ລຸງເຮີມນອນຢູ່ພີ້ບໍ່ມື້ຄືນ? ໂດຍ ນອນຢູ່ພີ້ແຫຼະອ້າຍ ນອນນຳກັນນີ້ແຫຼະ ສາມຜູ້ເຖົ້າ ສາມຜູ້ເຖົ້າ ສາມໂສດຕິ. ສາມຜູ້ເຖົ້າ ເອົາ ເຖົ້າຊາ ເຖົ້າຊາ ຄັນຍັງເວົ້າວ່າຍັງນ້ອຍຢູ່ ກໍຄືຊິບໍ່ແມ່ນປານໃດດອກພີ່ນ້ອງເນາະ. ໂດຍ ພໍດີວ່າຊິນອນນີ້ແຫຼະພີ່ນ້ອງເອີຍ ມີປັດໄຈ ສິນນ້ຳໃຈມອບໃຫ້ທາງອ້າຍຊ່າງເພິ່ນອີກສອງຄົນ. ນັ້ນ ລໍລາວເຂົ້າມາກ່ອນ ຄັນລາວເຂົ້າມາກໍຊິໄດ້ມອບໄດ້ໝາຍໃຫ້ລາວ. ນັບຄົບຢູ່ບໍ່ເງິນມື້ຄືນນີ້? ຄົບຢູ່. ບໍ່ໄດ້ເກີນແລ້ວຫວາ? ບໍ່ໄດ້ເກີນ ຄັນເກີນກໍບໍ່ບອກດອກ. ຄັນບໍ່ພໍແລ້ວຊິຖາມຕິ. ຄັນບໍ່ພໍຫັ້ນທວງແຫຼະ. ໂດຍ ພີ່ນ້ອງເອີຍເນາະ ພໍດີວ່າອ້າຍໃຫຍ່ໃຈດີລາວຫັ້ນແຫຼະ ອ້າຍຮັກຂອງລຸງນີ້ແຫຼະພີ່ນ້ອງເອີຍ ເພິ່ນເຫັນວ່າທາງທີມງານຂອງອ້າຍອາດ ເພິ່ນເຮັດ ເອີ້ນວ່າການເຮັດງານ ແລະກະຄ່າຊ່າງຄ່າຫຍັງກະບໍ່ໄດ້ມີສ່ວນຮ່ວມນຳດອກ ເພິ່ນວ່າ ແຕ່ວ່າຢາກໃຫ້ເປັນສິນນ້ຳໃຈ ໃຫ້ເປັນກຳລັງໃຈ ຄົນລະ 2 ລ້ານພຸ້ນເດ້ ບໍ່ຕູນເອີຍ ກໍບໍ່ນ້ອຍປານໃດເດ້ເນາະ. ຄັນມີວຽກມີງານກໍເອີ້ນຫາເອີ້ນໃຊ້ໄດ້ເດີ ລຸງເຮີມເດີ. ໂດຍ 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 ວ່າມັນຂີ້ຮ້າຍຫັ້ນນະ. ໂດຍ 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 ອັນນີ້ນີ້ຄືສີມືຊຸມອ້າຍບໍ່ນີ້ນະ? ແມ່ນ. ໂອ້ ຄັນສ່ຳນີ້ຂີ້ຮ້າຍກໍແບບໃດງາມ ຢາກຖາມພຸ້ນແລ້ວພີ່ນ້ອງເອີຍ. ຈັກຮອດຄວາມສະຖິຕິພຸ້ນແຫຼະ. ໂດຍ ມັນບໍ່ຮູ້ຈັກສະຖິຕິພຸ້ນແລ້ວ ແບບນີ້ງາມ ງາມ. ແລ້ວເກັບຖືວ່າໂອເຄຢູ່. ໂດຍ ຍອດແຫຼະ. ຖືວ່າລຸງເຮີມມີງານມີຫຍັງກະ ບໍ່ມີຜູ້ເຮັດຜູ້ຫຍັງກະຕິດຕໍ່ໄດ້ເດີລຸງເຮີມເດີ. ໂດຍ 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 ຊິເອີ້ນໃຊ້ຢູ່ດອກອ້າຍເອີຍ ຄັນວ່າມີງານໃຫ້ເຮັດ. ແຕ່ຊ່ວງຫຼັງໆມານີ້ຄືຍາກແທ້ບໍ່ ບໍ່ຕູນບໍ່? ຄືຕໍ່ເຮືອນນ້ອງພັນ ເຮືອນແມ່ຕູ້ນ້ອງພັນແລ້ວນີ້ ເຮົາຊິໄປຕໍ່ໃສອີກນະ? ບໍ່ອາດ ເຮືອນແມ່ຕູ້ 6 ປີນີ້ບໍ່? ຕໍ່ເຂດແມ່ຕູ້ນີ້ ແມ່ຕູ້ອາຍຸ 6 ປີນີ້ລູກ. ໄດ້ເຂົ້າໄປຫາລາວຢູ່ບໍ່? ຍັງບໍ່ເຄີຍໄດ້ເຂົ້າໄປຈັກເທື່ອ. ໂດຍ ກາງເວັນຊິບໍ່ພໍ້ລາວດອກ. ລາວບໍ່ຢູ່ ບໍ່ຢູ່ ດຸ ເວົ້າງ່າຍຊະ. ຕ້ອງຕອນແລງ ຕ້ອງຕອນຄ່ຳຕອນແລງຢ່າງດຽວ. ຍາມທີ່ລາວໄປກ່ຽວເຂົ້າ. ໂອ້ ໄປຮັບຈ້າງບໍ່? ບໍ່ແລ້ວ ກ່ຽວຂອງລາວບ່າວເນາະ. ປ່ອຍກັນໄປແລ້ວລາວອະ. ໂດຍ ໂດຍ ກໍຊິວ່າ ພີ່ນ້ອງເອີຍ ພໍ້ລາວໄດ້ກາງເວັນ. ພໍດີວ່າມື້ຄືນນີ້ກໍລຸງແຊັດໄປຫາອ້າຍເພິ່ນ ອ້າຍເພິ່ນຍັງບໍ່ທັນໄດ້ຕອບ. ວ່າຊິນີ້ແຫຼະ ວ່າງົບປະມານເຮັດຫ້ອງນ້ຳຫ້ອງຄົວເຮືອນນ້ອງພອນນີ້ນະ ແຕ່ວ່າບັດພໍ່ກັບແມ່ເຂົານ້ອງພອນບັດວ່າ ຫ້ອງນ້ຳຫ້ອງຄົວນີ້ຈຳເປັນບໍ່? ກໍຈຳເປັນ ຢາກໄດ້ກໍຢາກໄດ້ຢູ່ ແຕ່ວ່າຢ່າໃຫ້ລຸງນະໄປປັບທີ່ໄຮ່ທີ່ນາໃຫ້ເປັນໄຮ່ນາຊະ ວ່າຊັ້ນວ່າ ມັນຈັ່ງໄດ້ເຮັດກິນເຂົ້າກິນນ້ຳລາວວ່າ ມັນບໍ່ໄຫວລາວວ່າ ອັນນີ້ເຮັດເບິດປີເສຍຫຍ້າຕະຫຼອດ ບັດເຂົ້າອອກໝາກແລ້ວບັດໄດ້ຫ້າສອບ ຫ້າສອບເຂົ້າເປືອກ ເຂົ້າເປືອກ. ແມ່ນ ຂ້ອຍເຫັນຢູ່ລຸງ. ໂອ້ ຂ້ອຍວ່າ ກະຖາມວ່າທາງນີ້ຫ້ອງຄົວ ແລະ ຫ້ອງນ້ຳສຳຄັນບໍ່? ກະສຳຄັນ ຫາກແຕ່ວ່າ ຖ້າປຽບທຽບ ຖ້າປຽບທຽບແລ້ວ ນະ ຖ້າປຽບທຽບໃສ່ກັບໂຕທີ່ວ່າເຮົາຊິປັບທີ່ໄຮ່ທີ່ນາ ໂດຍເນາະ ທີ່ນາມັນສຳຄັນກວ່າເນາະ ພາກຊີວິດເລີຍນີ້. ໂດຍ ອັນນີ້ເຮົາແລ່ນເຂົ້າໃສກໍໄດ້ ອັນນີ້ນະ. ໂດຍ ອັນນີ້ມັນປາຍເຫດແລ້ວນີ້ເນາະ. ແມ່ນ. ໂຕນັ້ນມັນຕົ້ນເຫດ ໂຕນັ້ນນະ ຕົ້ນເລີຍ. ຄັນວ່າໂຕນັ້ນນີ້ ມີໂຕນັ້ນນີ້ຄືສະບາຍ. ໂອ້ຍ ໂຕຢືນຊີວິດເລີຍໄດ ໂຕຢືນຊີວິດເນາະ ເນາະ. ໂດຍ ເອົາ ຄັນວ່າສົມມຸດວ່າປັບແບບວ່າໄຮ່ລະໝື່ນ ເອົາ ມີເງິນ 40,000 ໃນ 4 ໄຮ່ 4 ໄຮ່ 40 ຄູນ 40 ນີ້ ຂ້ອຍວ່າບໍ່ທຳມະດາເດ້ ຂ້ອຍວ່າ. ສຸດແລ້ວ 30 40 ສອບ ລັນ ລັນ ລັນ. ແມ່ນ ເປັນຄັນຄູໃຫຍ່ໆ ເປັນໄຮ່ໃຫຍ່ໆນະ ຝົນຕົກມານ້ຳຂັງນັ້ນ ເຂົ້ານະ ບໍ່ໄດ້ເວົ້າ ງາມ. ຖືວ່ານ້ອງເພິ່ນເລືອກຖືກແລ້ວ. ເອີ ນີ້ເດ້ ເຮົາກໍຍັງເຫັນດີນຳຢູ່. ມີແຕ່ວ່າ ຄືກັນ ຄັນວ່າຫ້ອງນ້ຳນີ້ກໍສັບພາກໃສ່ກໍໄດ້ ສັງກະຈານ. ໂດຍ ມັນບໍ່ຍາກອັນນີ້ເນາະ ອ້າຍເນາະ. ປູກມາ ຊື້ປູນມາກະສອບໜຶ່ງກໍຢູ່ໄດ້ແລ້ວ. ແມ່ນ. ໂດຍ ຫ້ອງນ້ຳ ເຮົາດັງໄຟນີ້ເຮົາກໍ່ໃສ່ກໍໄດ້ເດ້ລູກ. ໂດຍ ເນາະ ມັນກໍນີ້ນະ ສ່ວນຫຼາຍ ຍາມຝົນເຮົາເຂົ້າຕາລາງ ຍາມແລ້ງເຮົາກໍອອກນອກ. ໂດຍ ບໍ່ໄດ້ຍາກໂຕນັ້ນເນາະ. ໂຕຂອງແມ່ຕູ້ນີ້ ສ່ວນຫຼາຍບໍ່ໄດ້ແກ້ໄຂ. ນີ້ເດ້ ແມ່ຕູ້ນີ້ເດ້ເນາະ ຫ້ອງນ້ຳກະ ເພິ່ນວ່າອາບນ້ຳ ເພິ່ນກະອາບແບບທຳມະຊາດບ້ານເຮົາ. ນ້ຳກອກນັ້ນແຫຼະ. ຜ້າຖົງຄຽນເອິກ ແລ້ວກະອາບໄດ້ສະບາຍແຫຼະ. ຊິໂລດແຫຼະ. ບາງຄົນບອກວ່າ ໂອ້ ແຕ່ວ່າ ແຕ່ຄອມເມັນກໍເກີນ 70 ເປີເຊັນນະ. ບໍ່ ເພິ່ນຢາກໃຫ້ໄປປັບນາເພິ່ນໄດ້ຫຼາຍກວ່າ ເພິ່ນວ່າ. ແມ່ນ ຊ່ວງນັ້ນ FC ເພິ່ນກໍຖາມນຳຂ້ອຍຢູ່ ອັນບໍ່ຕູນ ພໍເປັນໄປໄດ້ບໍ່ ຄຸຍກັບລຸງຕັ້ງລຸງເຮີມ ກັບທາງຜູ້ໃຫຍ່ທາງລຸງເຮີມ ປ່ຽນຈາກເຮືອນຄົວ ແລະ ຫ້ອງນ້ຳນີ້ ປັບດິນໄຮ່ດິນນາໃຫ້ນ້ອງເພິ່ນຍັງດີກວ່າປະຈັກ ວ່າຊັ້ນນະ. ໂດຍ. ເພາະວ່າຄຳວ່າເຮັດອັນເປັນໄຮ່ເປັນຄັນແລ້ວມັນກະເຂົ້າເນາະ ມັນກະ ແມ່ນ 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 ກວ່າເຮົາປູກແນວນີ້ເດ້. ໂດຍ. ເພາະວ່າອັນນີ້ເຮົາສັກໄປຕາມດິນຊື່ໆ ນ້ຳໃນກໍບໍ່ໄດ້ຂັງ ມີແຕ່ຫຍ້າລະຂຶ້ນ. ໂດຍ. ບໍ່ ຄັນວ່ານີ້ນີ້ ຄັນຄືເຮົາເຮັດນີ້ ເຮົາປັບຮຽບຮ້ອຍແລ້ວ ແບບວ່າປະມານເດືອນ 5 ນີ້ ເຮົາໄປໄຖຫວ່ານເລີຍກໍໄດ້ນະ ຄຳບອກມັນນະ. ໂອ້ຍ ຫວ່ານ ບໍ່ຫວ່ານກໍດຳເອົາກໍໄດ້ນະ ນ້ອຍອາດເນາະ. ເອົາກໍໄດ້. ພີ່ນ້ອງເພິ່ນຫຼາຍຄົນຢູ່ແລ້ວເຮືອນນະ. ເພິ່ນຫຼາຍຄົນຢູ່ແລ້ວ ຊ່ອຍກັນນະ. ແຕ່ນ້ອງນຸ່ງເພິ່ນຂະຫຍັນ. ໂດຍ. ບໍ່ແມ່ນຫຍັງດອກພີ່ນ້ອງເອີຍ ບາງຄົນວ່າ ເອົ້າ ສົມມຸດວ່າໄດ້ນາມາແລ້ວ ບໍ່ມີອັນວ່າລົດໄຖ ບໍ່ຍາກອັນນັ້ນນະ. ຫຼາຍຄົນນີ້ຂຸດ ແຕ່ເພິ່ນຂຸດໄຮ່ເພິ່ນຍັງຂຸດເນາະ. ໂອ້ຍ. ບ້ານເຮົານີ້ ພາສາບ້ານເຮົານີ້ ຄືວ່າແບບວ່າມັນບໍ່ໄດ້ຍາກ ລົກກ້າແລ້ວກໍລຳເລີຍກໍໄດ້ ພີ່ນ້ອງເອີຍ ເວົ້າງ່າຍຊະ. ຄັນນາດິນຊາຍດິນດາກແນວນັ້ນ ນ້ຳຂັງນ້ຳແຊ່ແລ້ວນັ້ນ ຢຽບໄປມ່ວມບົວບະເນາະ. ແມ່ນ. ບໍ່ຕູນເນາະ. ແມ່ນ. ເຮົາແບບວ່າໃຫ້ເພິ່ນປັບໃຫ້ເຮົາແລ້ວ ເພິ່ນໃຫ້ເຮົາ ໃຫ້ເພິ່ນໄຖໄປເລີຍຊີ້ນະ ໄຖໄປເລີຍ ປັບແລ້ວກໍໄຖ ໄຖກາງໄຮ່ນານັ້ນ. ບໍ່ຍາກດອກ. ໃຫ້ເພິ່ນປັກໝາກໄຖ. ໄຖ ໄຖລະບ່າວນີ້ ຄຳທັງນີ້ຍັງບໍ່ທັນດຳ ກໍຍັງບໍ່ທັນໄດ້ເຮັດ ກໍທັງນັ້ນມີນ້ຳ ກໍກ້າຍາວ ກໍເຮັດພຸ້ນກ່ອນ. ໂດຍ. ຊ່ອຍກັນເນາະ. ຊ່ອຍກັນ. ອອກນ້ຳມັນໃຫ້ກັນຊີ້ເນາະ. ມັນກໍບໍ່ຍາກນະ. ບໍ່ຍາກດອກ. ແຕ່ວ່າຖ້າແມ່ລາວ ໂອ້ຍ ລາວວ່າສາທຸເຖາະ ຖ້າວ່າຖືວ່າຂໍກິນເຂົ້າຊະ ລາວວ່າໃຫ້ເພິ່ນປ່ຽນໃຈໄປເຮັດນັ້ນໃຫ້ແດ່ ລາວວ່າ. ບໍ່ຕິລຸງ ຄືເຫັນໄດ໋ພີ່ນ້ອງເອີຍ ອັນທາງບໍ່ຕູນເຂົ້າໄປຖ່າຍຕອນເພິ່ນກ່ຽວນັ້ນ ໂອ້ຍ ມີແຕ່ຫຍ້າ ໝຸ່ນຫາເອົານຳຫຍ້າປ່າຄວາຍງູນັ້ນນະ. ໂດຍ ໂດຍ. ໂອ້ຍ ມັນຫັກເບິດຊ່ວງນັ້ນ ພາຍຸເຂົ້າເດ້. ມັນໄດ້ລະ ບັດພໍເກັບກ່ຽວແລ້ວນະ ໄດ້ຢູ່ຫ້າກະສອບ. ບັດຄວາມເຮັດເດ້ວ່າຕິ. ບັດຄວາມເຮັດ ຄືເຮັດນີ້ລາວວ່ານີ້ໄປຖາງຕັ້ງແຕ່ເດືອນ 3 ພີ້ເດ້ ບໍ່ຕູນເດ້. ຊ່ວງຈະອອກຊ່ວງນັ້ນແມ່ນບໍ່? ຊ່ວງນັ້ນ ຊ່ວງເຈົ້າອອກ. ບໍ່ ຕອນຂ້ອຍອອກຕອນນັ້ນນະ ຄືເຂົ້ານະ ລາວນຳແລ້ວ. ນຳແລ້ວມັນຂຶ້ນ. ໄປຖາງ ໄປຖາງຫຍ້າຖາງຫຍັງນີ້ ຕັ້ງແຕ່ເດືອນ 3 ພີ້ເດ້ ເດ້ ເດືອນ 5 ກໍຈູດ. ຖາງໄຮ່ເດ້ ແບບເຮົາຖາງໄຮ່ ໂດຍ ສະໄໝແຕ່ກີ້ເຮົາຫັ້ນນະ ເນາະ ຄືພໍ່ຄືແມ່ເຮົາຖາງໄຮ່ແຕ່ກີ້ນີ້ເນາະ. ໂດຍ. ແຕ່ວ່າບ້ານເຮົາບັດສ່ວນຫຼາຍເພິ່ນປູກກໍມີແຕ່ປູກໝາກຖົ່ວໝາກສາລີເນາະ. ແມ່ນ. ເຂົ້າໄຮ່ນີ້ກໍນຳບໍ່ໄດ້ຫຼາຍພີ່ນ້ອງເອີຍ ແບບວ່າເພິ່ນບໍ່ໄດ້ເນັ້ນເຂົ້າໄຮ່ເດ້ ເພິ່ນມີແຕ່ປູກໝາກສາລີ ປູກໝາກຖົ່ວ ປູກພວກມັນກົງມັນແກວໄປຊີ້ນະ ສ່ວນຫຼາຍຫັ້ນນະ. ດິນກໍງາມຢູ່ນະຫັ້ນ ເນາະ. ແຕ່ວ່າເປັນໄປໄດ້ນີ້ ໂອ້ຍ. ແຕ່ວ່າຂ້ອຍວ່າປັບເປັນໄຮ່ນານັ້ນ ລາວວ່າເຮັກຕາປາຍລາວວ່າ. ບໍ່ ເຮັກຕາປາຍນີ້ ໂອ້ ເຮັກຕາປາຍນີ້ ຄັນວ່າເຮັດເບິດເຮັກຕາປາຍຫັ້ນ ເຂົ້ານີ້ບໍ່ຕ່ຳກວ່າ 40-50 ພຸ້ນເດ້. ແມ່ນ ບໍ່ຫຼຸດ. ໂອ້ ຄຳໄດ້ 50-60 ສອບນີ້ ລຳພັງກິນຊື່ໆນີ້ ກຸ້ມຢູ່ດອກ. ບໍ່ເບິດດອກເນາະ. ບໍ່ເບິດດອກ. 40 ນີ້ກໍຍັງບໍ່ເບິດດອກ ຂ້ອຍວ່າ 40 ສອບນີ້. ແມ່ນ. ເພາະວ່າມັນ ໂອ້ 50-60 ສອບນີ້ບໍ່ແມ່ນໜ້ອຍເດີ. ໂດຍ ແຕ່ວ່າທາງລຸງກໍຍັງບໍ່ທັນໄດ້ຄຸຍກັບຍາຍເພິ່ນດອກ ເພາະວ່າເຮົາເມືອບັດມັນບໍ່ແມ່ນວັນທິດວັນເສົາຫັ້ນນະ ມັນຄືວຽກລາວບໍ່ສະດວກຄຸຍ. ໂດຍ. ແຊັດໄປແລ້ວ ແຕ່ວ່າຫັ້ນ ທາງອ້າຍເພິ່ນຊິຕອບບໍ່ຕອບກໍອີກເລື່ອງໜຶ່ງເນາະ ມີແຕ່ວ່າເຮົາຖ້າເບິ່ງນຳກັນພີ່ນ້ອງເອີຍ. ແຕ່ວ່າໃນໃຈລຸງນະ ລຸງຢາກພານ້ອງພອນໄປເບິ່ງຢູ່. ໄປເບິ່ງໂລດ. ໄປຊີ້ຄັນໄຮ່ຄັນນາວ່າປັບໝ່ອງໃດ ໃຫ້ພີ່ນ້ອງເພິ່ນ ອ້ອມ. ໂດຍ. ໂອ້ຍ ຄັກ. ມີແຕ່ວ່າຊິອອກໄປເບິ່ງຢູ່ພີ່ນ້ອງເອີຍ ມື້ນີ້ນ້ອງພອນເນາະ ມາກ່ອນ. ເພາະວ່າປັບກະຊິ ພໍ່ຕູນຄິດວ່າໜ້າຊິບໍ່ຍາກປານໃດດອກ ລາຄາກໍຄົງຊິບໍ່ປານໃດ ເພາະວ່າ ບໍ່ໂຫດປານໃດເນາະ. ມັນມີແຕ່ຫຍ້າຊື່ເດ້. ມັນ ບໍ່ມີກົກໄມ້ໃຫຍ່. ມັນບໍ່ມີກົກໄມ້ໃຫຍ່ ບໍ່ມີເດ້ອ້າຍ ຕໍກໍບໍ່ມີເດ້ ຕໍຫຍັງກໍບໍ່ໄດ້ມີ. ມີແຕ່ຫຍ້າມັນຂຶ້ນ. ມີແຕ່ຫຍ້າຂຶ້ນ. ແບບໄຖປັບຊື່ເນາະ. ແມ່ນ. ແມ່ນ ປັບເປັນໄຮ່ນາ ປັບເປັນທີ່ ປັບເປັນ ເວົ້າງ່າຍ ປັບໃຫ້ມັນໂກນລົງນະອ້າຍ ແບບໃຫ້ນ້ຳຂັງຫັ້ນນະ. ຄັນເປັນຄັນນີ້ ພໍກັນນ້ຳຢູ່ນະ. ໂດຍ. ຖ້າວ່າເປັນປ່າຮົກນີ້ນະ ແມ່ນ ພວກຄິດເຫັນອີກ ແມ່ນ ມຸມໜຶ່ງ. ອັນນີ້ມັນເປັນຄືເປັນເລີນແບບນີ້ແຫຼະ ແຕ່ມັນຫຍ້າມັນຂຶ້ນຊື່ໆ ເວົ້າງ່າຍຊະ. ແຕ່ວ່າທາງຫຍ້າມັນກໍເປັນອັນເຕີດທີ່ ໂດຍ. ອັນນະ ເພາະວ່າເພິ່ນເຮັດມາຫຼາຍປີແລ້ວ ເພິ່ນເຮັດມາຫຼາຍສິບປີແລ້ວ ແຕ່ວ່າມັນບໍ່ມີເງິນເຮັດເປັນໄຮ່ເປັນສວນນີ້ແຫຼະພີ່ນ້ອງເອີຍ ເປັນໄຮ່ນານີ້ແຫຼະ ມັນບໍ່ມີແຫຼະ ບັດນີ້ແຫຼະເພິ່ນ ນີ້ແຫຼະ ຄືກໍແມ່ນຄວາມເພິ່ນຢູ່ພີ່ນ້ອງເນາະ. ຄັນສົມມຸດວ່າເຮົາມາເຮັດຫ້ອງນ້ຳກໍບໍ່ໄດ້ມີປະໂຫຍດຫຍັງ ຄັນບໍ່ມີເຮືອນຄົວກໍບໍ່ມີເຂົ້າໜຶ້ງກໍຄືເກົ່າແຫຼະເນາະ. ແມ່ນ. ຮືອນຄົວບໍ່ແລ້ວ ກະຕູບນ້ອຍແລ້ວເດ້. ບໍ່ຍາກນະ ຂ້ອຍວ່າກະຕູບນ້ອຍກໍເຮັດເຮືອນຄົວ ແມ່ນ ກະຕູບນ້ອຍ ອັນວ່າອັນເຮືອນຫຼັງເກົ່າລາວແຕ່ກີ້ນະ. ແມ່ນ ໂດຍ ໄວ້ຖ້ວຍໄວ້ບ່ວງ ເຮັດຢູ່ເຮັດກິນ ໜຶ້ງເຂົ້າໜຶ້ງນ້ຳກໍໄດ້. ແມ່ນ ຍາມຫັ້ນກໍໄດ້ ເພາະວ່າຫຼັງນີ້ມັນມີແລ້ວເດ້ ຫ້ອງຫຼັບຫ້ອງນອນເຮົາ. ໂດຍ ເນາະ ພີ່ນ້ອງ ບ້ານເທີມນີ້ກໍ ໂອ້ ໃນເມືອງພະລານນີ້ ເຮືອນນ້ອງພອນນີ້ຫຼັງແລກ ເຮືອນນ້ອງ ອັນນີ້ຫຼັງທີສອງ ເຮືອນແມ່ຕູ້ຫຼັງທີສາມນີ້ເນາະ ຊ່ວຍເຫຼືອເນາະ. ແມ່ນ ຫຼັງທີສີ່ກໍແມ່ຕູ້ 6 ປີ 6 ປີກຳລັງ ຫາກັນ ແມ່ຕູ້ນັ້ນເດ້. ຫຶ? ແມ່ຕູ້ນັ້ນເດ້. ໃສ? ແມ່ຕູ້ບໍ່ຕຽງເຮັດຫັ້ນເດ້. ອີກຫຼັງນັ້ນນະ ອີກຫຼັງໜຶ່ງແມ່ຕູ້ຈຳປີ. ອໍ ແມ່ຕູ້ຈຳປີຢູ່ຄົນດຽວນັ້ນ. ໂດຍ ຫຼັງຄາດອກ. ໂດຍ ໂດຍ ແຕ່ວ່າເຮັດສ້ອມແຊມຫຼັງຄາໃຫ້ ສ້ອມແຊມຫຼັງຄາໃຫ້ ຍົກແບບນີ້ເນາະ. ໂດຍ ໂດຍ ນະ ຖືວ່າໄດ້ຊ່ອຍຫຼາຍຫຼັງເຕີບໄດ໋ນີ້. ໂດຍ ເນາະ ບັນເທົາທຸກໄປຫຼາຍຫຼັງເຕີບຕົວະເນາະ. ໂດຍ ພີ່ນ້ອງເອີຍເນາະ ທີມງານກໍພະຍາຍາມແລ່ນໃຕ້ແລ່ນເໜືອ ແລ່ນຂວາແລ່ນຊ້າຍຢູ່ ກໍຈັ່ງຊີ້ແຫຼະ ບາງເທື່ອກໍ ໂອ້ຍ ຍັງບໍ່ໄປໃສມາໃສຢູ່ ກໍບໍ່ໄປໃສມາໃສແລ້ວ ເພາະວຽກຍັງບໍ່ທັນໄດ້ແລ້ວເດ້. ແມ່ນ ຍັງໃຫ້ໄປໃສເນາະ ບໍ່ຕູນເນາະ. ແມ່ນ ວຽກເຮົາມັນຍັງມີຢູ່ ເຮົາຮັບຜິດຊອບ ໂດຍ ມີແຕ່ວ່າ ພີ່ນ້ອງເນາະ ຄັນວ່າຂຶ້ນມາຮອບໜ້າກໍຊິຊວນກັນ ບໍ່ຕູນ ໂດຍ ອັນນ້ອງພອນນ້ອງຫຍັງຊິເຂົ້າໄປພຸ້ນແຫຼະ ບ້ານນາບໍ່ ເຂົ້າໄປເບິ່ງທາງພຸ້ນອີກເທື່ອໜຶ່ງ. ຄຳວ່າທິດໜ້າບໍ່ນີ້ຫຍັງນີ້ ອາດຊິແລ້ວ ນັ້ນແຫຼະ ເຂົ້າແລ້ວໄວຢູ່. ໂດຍ ເພາະວ່າໄປລຸງໜວດ ໄປຊ່ວງມື້ໜຶ່ງນີ້ວ່າໄປບໍ່ພໍ້ເຂົາແລ້ວວ່າ ເພິ່ນກ່ຽວເຂົ້າແລ້ວວ່າຫັ້ນນະ ກໍພໍດີແຫຼະ ຕ່າງໃຫ້ທາງເພິ່ນແປງ ໂດຍ ປັບປຸງນຳແດ່ ກໍຈັ່ງຊິສະດວກສະບາຍ. ໂດຍ ໂອ້ໂຫ ເໝືອນໄດ້ປາຂອດມາບໍ່ຮະ? ຫາກຖ້າຂ້ອຍສຳຜັດເບິ່ງນີ້ ລະຫວ່າງເຂົ້ານາລາຍ ເຂົ້າບ້ານນາລາຍ ຕັດໄປບ້ານຊຽງແລ ລົງບ້ານນາບໍ່ ກັບມາທາງ ບ້ານແກ້ງຈິບ ບ້ານທາງແກ້ງຈິບນີ້ ໄປນີ້ ຖ້າວ່າຢູ່ລະຫວ່າງ ມັນມີຈຸດໜຶ່ງນະ ຢູ່ນຳຫັ້ນນະ ແປງນັ້ນ ຂ້ອຍວ່າທາງນີ້ຊິໂອເຄກວ່າ. ຕົວນີ້ມັນຢາກໜັກຕົງອັນນີ້ເດ້ ມັນໄກເນາະ. ໝ່ອງທີ່ວ່າມັນຍາວເລີຍ. ໂດຍ ແກ່ໄມ້ແກ່ຕອກ. ໂດຍ ສຸດເລີຍ. ຄັນວ່າເຂົ້າທາງນີ້ຊິງ່າຍກວ່າເນາະ. ແມ່ນ ທາງມັນແຫ້ງມັນຫຍັງແລ້ວນີ້ກໍຊິງ່າຍກວ່າທາງນີ້ນະ. ແລ້ວກໍຫຼາຍພ້ອມໄດ໋ລຸງເອີຍ ເຂົ້າໄປຫັ້ນ ບ້ານຫຍັງກໍ ບ້ານນາມ່ວງບໍ ບ້ານນາມ່ວງ ຫຼື ບ້ານຫ້ວຍມ່ວງແຫຼະ ຢູ່ນຳຫັ້ນ ນ້ອງເພິ່ນບອກຢູ່ ຫຼາຍ ແມ່ຕູ້ນັ້ນ ຕອນນັ້ນຂ້ອຍໄປພໍ້ລາວຢູ່ນຳຫັ້ນ ເຂົ້າໄປເບິ່ງກໍລູກເອີຍ ລາວວ່າຢູ່ໃນນີ້ ລາວວ່າ ບ້ານຫ້ວຍມ່ວງນີ້ແຫຼະ ບ້ານນາມ່ວງ ບ້ານຫ້ວຍມ່ວງແຫຼະ ຂ້ອຍຈຳບໍ່ໄດ້ແລ້ວ. ມີຄືກັນ ເດ້ ໄປໃນພຸ້ນຍັງມີອີກເດ້ລຸງເອີຍ. ໂດຍ ມີຫຼາຍ ຂ້ອຍເຄີຍເຂົ້າໄປຢູ່ກັບບ່າວໄລຕອນນັ້ນນະ ເຢື້ອງສຸດເຂດເມືອງພະລານໄຊນີ້. ໂດຍ ມັນຊິຂຶ້ນໄປທາງເມືອງອັນວ່ານັ້ນ ຂຶ້ນທາງພຸ້ນ ທາງເລກ 10. ແມ່ນ ແຖວພຸ້ນນະ ເຂົ້າໄປໃນພຸ້ນຫຼາຍພີ່ນ້ອງເອີຍ ແຕ່ເຮົາຄືເວົ້າຫັ້ນແຫຼະ ເຮົາບໍ່ເຄີຍເຂົ້າໄປເນາະ ບໍ່ເຄີຍເຂົ້າໄປຈັກເທື່ອ ເພາະເພິ່ນຢູ່ທາງໃນພຸ້ນນະນະ. ໂດຍ ມີແຕ່ວ່າລົດຈັກນະສັນຈອນໄດ້ຢູ່ ຄັນລົດໃຫຍ່ນີ້ຢາກຍາກແດ່ພີ່ນ້ອງເອີຍ ເພິ່ນຍັງບໍ່ທັນໄດ້ແປງ. ມັນບໍ່ສະດວກສະບາຍໃນການເດີນທາງນີ້ແຫຼະ. ໂດຍ ເພິ່ນບໍ່ທັນໄດ້ສ້ອມໄດ້ແປງເດ້. ດຽວມີເວລາກໍເຂົ້າເບິ່ງ ພໍດີລະ ໃຫ້ເພິ່ນສ້ອມແຊມໃຫ້ມັນແປງນະ ເຮົາກໍຈັ່ງພໍດີລະ ແລ້ວທາງນີ້ເຮົາກໍໄປໝູ່ບ້ານໃໝ່ໆນຳ. ໂດຍ ຫັ້ນນະ ກໍຊິວ່ານີ້ ແມ່ຕູ້ 6 ປີນີ້ບໍ່ຢູ່ຕິ ບໍ່ຢູ່ຍາມເວັນນີ້ເນາະ. ກາງເວັນຊິບໍ່ພໍ້ລາວດອກ ມີແຕ່ວ່າຊ່ວງແລງໆ ຈັ່ງຊິພໍ້ລາວ 4 ໂມງ 5 ໂມງລາວມາ. ມາກໍຊິມານີ້ແຫຼະ ຜ່ານນີ້ແຫຼະ ເລາະມານີ້ແຫຼະ ເພາະວ່າເຂົ້າໄຮ່ລາວແລ້ວເດ້. ໂດຍ ລາວໄປກ່ຽວເຂົ້ານາລາວບ່າວລາວບັດ ແຕ່ວ່າຕາມນັ້ນແຫຼະຊະເນາະ. ໂດຍ ພີ່ນ້ອງເອີຍ ມາກັບນ້ອງພອນ ນ້ອງພັນ ນ້ອງສອງພອນບໍ່ຢູ່ຈັກຄົນເລີຍ. ອອກໄປຫາລຸງໜວດ ໄປອັນແຮ່ ເອົາແຮ່ເອົາຊາຍບໍ ເອົາແຮ່ເອົາຊາຍໄປ ແຮ່ເອົາຊາຍ ເອົາສັງກະສີ. ເພາະວ່າຫຍັງ ເພາະວ່າຕ້ອງໄປຮ່າຍເອົາເດ້ ບ່າວຕູນ. ແມ່ນ ຕ້ອງເອົານ້ອງອອກໄປຮ່າຍ ໃສ່ ໃສ່ກະສອບ ໃສ່ກະສອບມາ. ໂດຍ ເພາະວ່າບ່າວໜວດລາວຊື້ບໍ່ໄດ້ຫຼາຍເດ້ ລຸງໜວດ. ຄັນວ່າຄືເຮົາຊິສັ່ງມານີ້ ມັນມາບໍ່ໄດ້ ພີ່ນ້ອງເອີຍ ຍອມຮັບເລີຍວ່າມາບໍ່ໄດ້. ແມ່ນຈັກນະ ສຽງໜັກໆນີ້ ຄືຢູ່ ຕຸບໆ ມາໄດ້ຕິ. ເນາະ ເຖົ້າແລ້ວນະ ນີ້ ເບິ່ງເດີ ບໍ່ເຊື່ອເດີ ຖ້າເບິ່ງນຳກັນພີ່ນ້ອງເອີຍ ຖ້າລຸ້ນນຳກັນເພິ່ນເນາະ. ໂດຍ ໂດຍ ບໍ່ແມ່ນຊ້ຳ ບ່າວຕູນເອີຍ ບໍ່ແມ່ນບໍ່ເອີຍ. ໂດຍ ມີແຕ່ພຸ້ນແຫຼະ ຊິເຂົ້າໄປຫາທັງອັນວ່າແມ່ນ້ອງພອນກ່ອນ. ໂດຍ ເຈົ້າຂ້າງໝໍ້ຕົ້ມໄກ່ຈັກຄວາມກຸ້ມນີ້ນະ. ຮະ? ນີ້ນະ ຂ້າງໝໍ້ຕົ້ມໄກ່ຈັກວ່າ. ໂອ້ຍ ຄັກຢູ່ເດ້ນ້ອຍ ບໍ່ ກັນກຸ້ມໆຢູ່. ໂອ້ ໜ້ານີ້ແຊບເດ້. ໂອ້ ມັນແທ້ໆເດ້ ຍັງນີ້ນະ ແກງໃສ່ໝາກຟັກນີ້ກໍ ໂທ້ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍເນາະ ມີແຕ່ວ່າລຸງຊິຖາມທາງອ້າຍເພິ່ນກ່ອນວ່າເພິ່ນຊິແປງໄຮ່ດຸດນາໃຫ້ນ້ອງບໍ່ເນາະ. ພີ່ນ້ອງເພິ່ນຄອມເມັນເຂົ້າມາກໍຫຼາຍ ເພິ່ນຢາກໃຫ້ອັນມາແປງໄຮ່ແປງສວນນີ້ແຫຼະເນາະ. ເພິ່ນກໍເຫັນດີນຳວ່າຊັ້ນວ່າ. ໂອ້ຍ ເພິ່ນກະໂອເຄນຳຢູ່. ໂຫ ແມ່ ອອກລູກແລ້ວ. ຮະ? ລູກມັນເຈັດໂຕພຸ້ນນະ. ອ້າວ ຫູຍ ຕອນມັນຄອດ ໂອ້ ມັນເຕັງເດ້ ຕອນມັນຄອດນະ ຊຸມເຈົ້າບໍ່ມາອັນແຍກອອກ. ຄັນວ່າມັນຄອດແລ້ວ ເຮົາແຍກອອກ ອັນ ດຽວເຮົາຈັ່ງປ່ອຍເຂົ້າໄປນະ ມັນບໍ່ຕາຍໝູນະ. ມັນຄອດແບບວ່າອັນນີ້ ໂອ້ ຄືຍັງເຫຼືອສາມໂຕບໍ່ນັ້ນນະ? ຍັງເຫຼືອສາມໂຕ. ຮະ? ຕາຍສີ່ໂຕ. ຕາຍສີ່ ເຫຼືອສາມ. ອ້າວ ຫູ ຕາຍສີ່ ຍັງສາມໂຕ ເຈັດໂຕ. ເຈັດໂຕ. ແມ່ນ. ໂອ້ ຄັນວ່າມັນຄອດ ຄັນວ່າມັນຄອດອັນນີ້ແຫຼະ ເຮົາລົງມາເບິ່ງ ມັນບໍ່ໄດ້ຮ້ອງໄດ້ຫຍັງບໍ່ຕອນມັນຄອດ? ບໍ່ ບໍ່ໄດ້ຮ້ອງ ບໍ່ຈັກວ່າມັນຊິອອກອີກ. ລະລຸງຫັ້ນເວົ້າແລ້ວ ບ້າ ບໍ່ພາວບໍ່ໝູນີ້ ຢ້ານມັນອອກລູກ. ໂອ້ຍ ພອນວ່າເປັນອີສັງ ລະອອກກໍລະຄ່ອຍອອກດອກ ໝູນີ້ອອກຜູ້ດຽວວ່າ. ບໍ່ນາ ມັນໝູຫົວສາວ ມັນບໍ່ຮູ້ຈັກປານໃດເດ້. ແມ່ນ. ໝູຫົວສາວ ມັນບໍ່ມີປະສົບການ ມັນຢາກເຕັງ. ມັນຢາກເຕັງລູກມັນຊິໄດ້ ອັນນີ້ສີ່ໂຕ. ຕາຍສີ່ໂຕ. ຖືວ່າໝູຫົວສາວໄດ້ຮອດເຈັດໂຕນີ້ບໍ່ທຳມະດາເດ້ພີ່ນ້ອງເອີຍ. ເຈັດໂຕ. ມັນບໍ່ມີປະສົບການນະ ມັນຢາກຕາຍ ໝູນະ. ບໍ່ ຄັນວ່າມັນຄອດແລ້ວເຮົາອັນໄປແຍກອອກເລີຍ ມັນຄອດແລ້ວເຮົາແຍກອອກຊີ້ນະ. ອັນເຈຍມັນຫັ້ນເນາະ. ໂດຍ. ນີ້ບໍ່ໄດ້ແຍກເຈຍມັນ ໂອ້ ເສຍດາຍ ຫົວໂຕ. ມັນອັນວ່າ ອັນມັນ ອັນພົກນັ້ນມັນຍັງບໍ່ແຕກໃຊ່ບໍ່? ຍັງ. ເອີ ມັນຄອດອອກມາແລ້ວ ມັນຄອດອອກມາແລ້ວມັນເຕັງເລີຍເນາະ. ເຕັງເລີຍ ມັນທາງເຈຍມັນເລີຍນະ. ຄັນວ່າເຮົາ ມັນຄອດອອກມາແລ້ວ ເຮົາສີກເຈຍມັນແລ້ວ ເຮົາແຍກອອກຈາກແມ່ມັນກ່ອນ ແລ້ວມັນອອກມາໂຕໃໝ່ແລ້ວ ເຮົາກໍແຍກອອກຊີ້ນະ ແລ້ວຈະປ່ອຍເຂົ້າໄປນຳຫຼັງ. ບາງເທື່ອມັນກໍເປັນຄົນ. ໂດຍ. ອັນນີ້ແມ່ບໍ່ຮູ້ເລີຍວ່າມັນອອກລູກຫັ້ນ ຕື່ນເຊົ້າມາ ໂອ້ໂຫ ໝູເຮົາຈັກວ່າຕາຍໝົດ ໃຜຈັກກໍຕາຍອີ່ຫຼີ. ມັນຫັ້ນຊິດຶກ ດຶກທ່ຽງຄືນແລ້ວມັນອອກ. ໂດຍ. ເດັກນ້ອຍບໍ່ຢູ່ຊ້ຳບໍ່? ເດັກນ້ອຍຫັ້ນໄປເມືອງລູກ ໄປຕະຫຼາດ. ເອີ ໄປຕະຫຼາດ ໄປເອົາອັນນັ້ນ ຫີນ ໄປເອົາອັນນັ້ນ ເອົາຫີນເອົາແຮ່ ແມ່ນ ເອົາຊາຍນີ້ ດິນຊາຍ. ອໍ ຍັງຜັກຂົມ. ແມ່ນ. ຜັກຂົມໜາມ. ແມ່ນ. ເຮັດຫຍັງກິນມື້ນີ້ນະ? ນີ້ເດ້ ຊິແກງຂຽດ. ໂອ້ ໂດຍ ເບິ່ງຫັ້ນ ຂຽດຊາວແຖວ ຂຽດນາງແຖວ. ເອີ ຂຽດຈະນາ. ແມ່ນ. ໂອ້ ຄັກເດ້ພີ່ນ້ອງເອີຍ ນີ້ແກງຂຽດຈະນາ. ໃສ່ຜັກຫຍັງແດ່ແມ່ ເບິ່ງຫາ ອັນນີ້ຜັກ ຈັກຜັກອີຫຍັງນັ້ນ. ດຽວໆ ບ້ານນັ້ນ ບ້ານເຮົາເອີ້ນຫຍັງວ່າ ຜັກອີຫຍັງວະພີ່ນ້ອງເອີຍ. ນີ້ມັນຊິ ຊາໆໜ້ອຍໜຶ່ງ ຊາໆໜ້ອຍໜຶ່ງເນາະແມ່ເນາະ. ແມ່ນ. ບໍ່ໃສ່ອັນນີ້ບໍ່ແມ່? ບໍ່ໃສ່ຜັກ ມັນຜັກອີເລີດບໍ່? ບໍ່ ບໍ່ໄດ້ໃສ່ຜັກອີເລີດ. ອໍ ບ້ານແມ່ບໍ່ໃສ່ຜັກອີເລີດບໍ່? ບໍ່ ບໍ່ໄດ້ໃສ່. ໂອ້ ໂດຍ ໃສ່ຜັກໂຕນີ້ລະ ຜັກຫອມນີ້. ໂດຍ ໂດຍ ໂດຍ. ອາຫານວາງຫັ້ນເດ້ ແລ້ວກໍຫອຍ ແລ້ວກໍກຸ້ງ ກະປູ ໃສ່ນຳກັນ. ໂດຍ ເວົ້າງ່າຍຄືອັນນີ້ເນາະ. ແມ່ນ. ແມ່ກໍໄປຊ້ອນກຸ້ງພໍໄດ້ເດ້. ບໍ່ໄດ້ຊ້ຳ. ນີ້ເດ້ ໄດ້ໜ້ອຍໜຶ່ງ. ເອີ ນີ້ເດ້ ຫອຍ. ບໍ່ຕູນວ່າ ໂອ້ຍ ອັນວ່າອີ່ແມ່ລາວ ອັນວ່າ ໄປໃສ່ພ້ອມກັນເດ້ ໝໍ້ໃສ່ອັນຕົ້ມໄກ່ບໍ່ຈັກວ່າຊັ້ນວ່າ. ສະບາຍດີເດີພໍ່ເດີ. ໝູອອກລູກກໍບໍ່ໄດ້ລົງມາເບິ່ງຊ້ຳມື້ຄືນນີ້ ຕາຍເບິດເລີຍ. ໂອ້ ເສຍດາຍເດ້ເນາະ. ກຳລັງຊິເຮັດຮົ້ວສວນ. ເອີ ປູກຫຍັງພໍ່? ປູກຜັກ ປູກຫຍັງພໍໄດ້ກິນເນາະ. ພີ່ນ້ອງເອີຍ ພີ່ນ້ອງເພິ່ນກໍເຫັນດີນຳຫຼາຍ ພີ່ນ້ອງເນາະ ຢາກໃຫ້ອັນວ່າທາງລຸງອັນວ່າໄປຫຼຸດໄຮ່ແປງນາໃຫ້ທາງເຖົ້າພໍ່ເຖົ້າແມ່ລາວ. ຕ່ວ່າທາງອ້າຍເພິ່ນນະ ລຸງຍັງບໍ່ທັນໄດ້ຄຸຍນຳຢູ່ ເພາະວ່າແຊັດໄປຫາອ້າຍເພິ່ນນະ ເພິ່ນຍັງບໍ່ຕອບ ພີ່ນ້ອງເອີຍ ເພາະວ່າອ້າຍລາວກໍບໍ່ວ່າງງານ. ອັນເຮືອນຄົວນີ້ບໍ່ຍາກດອກ ເຮັດຢູ່ນີ້ກໍໄດ້ດອກ ເຮືອນຄົວເນາະແມ່ເນາະ ຈຸຟືນຈຸໄຟຢູ່ນີ້ກໍໄດ້ດອກ ພີ່ນ້ອງເອີຍ ບໍ່ຍາກດອກ ອັນເຮືອນຄົວນະ. ອັນນີ້ກໍເຮົາຊິມ້າງຖິ້ມກໍບໍ່ເປັນມ້າງດອກ ເພາະວ່າມັນຍັງແໜ້ນຍັງໜາຢູ່. ໂອ້ຍ ຈຸຈົນນັ້ນວ່າໄອ້ກຶໄດ້ຜົວ ຈົນໄດ້ມີລູກກໍຍັງບໍ່ພັງດອກ. ທາງພໍ່ລາວກຳລັງເຮັດຮົ້ວ ອັນວ່າປູກຜັກ ປູກຜັກປູກໝີ່. ນ້ອງແຖວລາວໄປຂວຍເອົາບໍ່ ອັນວ່າແມ່ ແມ່ນ ເຂດຈະນານີ້ໄປຂວຍໄດ້ເນາະ ຂວຍເອົາ ໄປຂວຍເອົາໄດ້ພີ່ນ້ອງ ເພາະວ່າມັນຢູ່ໃນຊາຍ ແຖວຫ້ວຍ ແຖວຫ້ວຍນີ້. ມັນເຂົ້າຊາຍແລ້ວບໍ່ ໃຊ່ແມ່ ຍາມນີ້ນະ? ເຮົາວ່າ ດຽວວ່າແມ່ວ່າມັນໄປດິນ ໂດຍ ມັນມານະ ມັນໄດ້ຂຽດ. ມັນໄປຫາກິນວ່າ ໂດຍ ດຸເດ້ ເຮົາພີ່ນ້ອງຜູ້ນ້ອຍໆນະ ນ້ອງແຖວ ນ້ອງແຖວ ໄປ ຊ່ອຍຕັກນ້ຳຕັກໃນ ໜຶ້ງເຂົ້າໜຶ້ງນ້ຳ ເປັນເບິດເລີຍເນາະແມ່ເນາະ. ລົງໂຮງຮຽນ ໂດຍ ຂຶ້ນແຕ່ໂຮງຮຽນລະຕັກນ້ຳກິນ. ລາວຫະບໍ່ໄດ້ຢູ່ດອກ ບໍ່ຢູ່ແລ້ວເພິ່ນນະ. ຈັກປີແລ້ວແມ່ນ້ອງແຖວ? ປີຊິລະຫວ່າງ 8 ປີແລ້ວລູກ 8 ປີ 8 ປີ 9 ປີນີ້ແຫຼະ. ນ້ອງຜູ້ນີ້ເດ້ ນ້ອງອັນອາຄຳ ນ້ອງອາຄຳ. ໂດຍ ອາດຳໄປທາງໃດຄືບໍ່ເຫັນນະ ມາສອງມື້ແລ້ວ ບໍ່ຢູ່ບໍ່? ບໍ່ໄດ້ຢູ່ ໄປໃສ? ໄປຫັ້ນແຫຼະລູກ ໄປແລ້ວ ໄປແລ້ວ ໄປໃສ? ໄປຫຼິ້ນ ບໍ່ ໄປໃສ? ໄປໃຫ້ມັນພັກຜ່ອນ ໄປ ເວົ້າຈັບເຈືອນີ້ກໍແມ່ພັກຜ່ອນແບບໃດນະ ບໍ່ເຂົ້າໃຈເດ້ເຮົາ ພັກຜ່ອນໄປບຳບັດມັນ. ອໍ ເວົ້າງ່າຍລາວຕິດສານເສບຕິດ ແມ່ນ. ໂອ້ ແລ້ວຕອນເຮັດເຮືອນນີ້ແລ້ວ ແລ້ວຄືວ່ານຳອາລະວາດ ໃຫ້ມັນໄປພັກຜ່ອນ. ແມ່ມັນພັກຜ່ອນກ່ອນ ມັນມີກວ່າໝູ່. ເອົາໄປຝາກຄຸມຂັງຢູ່ໃສແມ່? ຫຼັກ 26 ຫຼັກ 26 ແມ່ນ. ຜູ້ດຽວລາວນະ ໂດຍ ໂດຍ ບໍ່ຢາກເຊື່ອເນາະ ອາດຳນີ້ ອັນວ່າຄືນິ່ງໆ ຄືວ່າອັນນີ້ໄປຕິດໝູ່ຢູ່ໃສແມ່ນະ? ຕິດໝູ່ ໄປນຳໝູ່ ຕິດໝູ່. ມັນຫາຍໃສ່ແມ່ຕອນລາວເຮັດເຮືອນນີ້ແຫຼະ ລາວບໍ່ໃຫ້ອາລະວາດໝູ່ແດ່. ຮະ? ອາດຳຫັ້ນໃດ? ແມ່ນ. ຢ່າໄປເຮັດເດີຄຳເດີເຈົ້າເດີ. ອັນນັ້ນລະບອກ ໂດຍ ຢ່າໄປລອງລູກຫຼາ ລອງຫຍັງກໍລອງໄດ້ ແຕ່ວ່າຢ່າໄປລອງຂອງພວກນີ້ເດີລູກເດີ ຂໍນຳ. ເຮົາແຮ່ງບໍ່ມີຢູ່ມີກິນຢູ່ ຫາເງິນມາໄດ້ກໍໄປ ອັນນີ້ໃຫ້ມັນຢູ່ຫັ້ນເນາະແມ່ເນາະ. ແມ່ນ. ມັນບໍ່ມີປະໂຫຍດຫຍັງພີ່ນ້ອງ ມັນບໍ່ແມ່ນຫຍັງດອກ ຄືຄັນມັນໄດ້ຫຼົງເຂົ້າໄປແລ້ວ ມັນຊິຖອນໂຕອອກມາ ບໍ່ແມ່ນເລື່ອງງ່າຍປານໃດ. ແມ່ ລາວອາຍຸເທົ່າໃດແມ່ອາດຳ ລາວຄືວ່ານີ້ແທ້ ຄືຕິດ ອາຍຸອັນໄດ້ແລ້ວ 13 14 ປີເທົ່ານີ້ນະ. 13 14 ບໍ່ໄດ້ໃຫຍ່ດອກ ເນາະ. ໂອ້ຍ ຍອມ ຍອມ ຍອມ. ຢ່າບອກເດີ ລອງນະເຈົ້າກໍໄດ້. ບໍ່ໄດ້ເຮັດແລ້ວ ໂດຍ ບອກຄູ່ມື້ນີ້ເດ້ ລູກຫັ້ນ ລູກຫັ້ນກໍບອກແນ່ ລາວວ່າ ບອກເດ້ ຄຳນີ້ໄດ໋ ໃຫ້ດີໄດ໋. ໂດຍ ລາວຖົມຊື່ໃຫ້ ຊົງຊື່ໃຫ້ເປັນຄົນດີໄດ໋. ໂດຍ ບໍ່ໄດ້ເດ້ ເພາະວ່າໜຶ່ງມາກໍຫຼັກໆ ຄືຄິດໃຫ້ວ່າເຮົາລຳບາກນີ້ແຫຼະ ເຮົາທຸກເຮົາຍາກນີ້ແຫຼະ ທຸກຍາກ ທຸກຍາກລຳບາກ. ບໍ່ແມ່ນວ່າລູກ ຄືວ່າຜູ້ຊາຍຫັ້ນສາມຄົນນີ້ກໍແພງແນ່ ໂດຍ ສາມຄົນລະ ອັນອາຄຳ ອາດຳ ອາໄທ. ໂດຍ ດີແມ່ແພງ ແມ່ກໍບໍ່ມີຫັ້ນ ອ້າຍນ້ອງ ຄືວ່ານະ ອ້າຍນ້ອງກໍນ້ອງ ອ້າຍນ້ອງແຕກແຍກ ບໍ່ແມ່ນ ໂດຍ ອ້າຍນ້ອງຄີງໆຫັ້ນ. ໂດຍ ໂດຍ ອ້າຍນ້ອງກໍເທົ່າພໍ່ລຳພັນນີ້ແຫຼະ ນ້ອງຄີງໆຫັ້ນ. ອັນຄົນຢູ່ບ້ານເທີມນ້ອຍຫັ້ນເນາະ ແມ່ນ້ອງໝວຍຫັ້ນ. ແມ່ນ ແມ່ໝວຍຫັ້ນ. ສາມອ້າຍນ້ອງ. ໂດຍ ມີອ້າຍນ້ອງມາແຕ່ໃສ ອ້າຍນ້ອງ ນ້ອງໆຫັ້ນກໍບໍ່ວ່າລະ ຢ້ານເຂົາບໍ່ເບິ່ງເຮົາ. ໂດຍ ໂອ້ ແພງ ເອົາໄປຝາກຂັງແລ້ວ ອາດຳ. ແມ່ນ. ເອົາໄປແຕ່ເຫິງແລ້ວບໍ່ແມ່? ໄປແຕ່ເຮັດເຮືອນນີ້. ຕອນເຮັດ ຕອນເຮັດເຮືອນນີ້ແຫຼະ. ເອົາ ຕອນທີ່ລາວມາແຕ່ປ່າ ຕອນນັ້ນທີ່ເຮົາຖ່າຍຄລິບນັ້ນ ຕອນນັ້ນນັ້ນ. ແມ່ນ. ແລ້ວລອຍເອົາໄປເລີຍ. ບໍ່ ມັນເຮັດໃສ່ຈຸສ້າງເຮັດເຮືອນອີກ. ອໍ ມັນຫາຍເດ້ ຫາຍລະ ຮ້ອງລະ ຮ້ອງ ຢາກກິນ ຢາກກິນໂຕແມັດໂຕນັ້ນ. ມັນເຮັດລະ ອາລະວາດລະ ໂຕນລົງເຮືອນອັນນັ້ນນີ້. ໂຕນລົງເຮືອນນີ້ ບໍ່ໃຜຊິໂຊໃສ່ ໄປໂຊໄວ້ ໄປໂຊໄວ້ກະບໍ່ຢາກດີ. ໂດຍ ກະຖາມລູກຫັ້ນວ່າ ລູກເອີຍ ປຶກສານຳລູກ ໃຫ້ຊິເຮັດໃຫ້ໄດ້ລູກ ມັນຊິວາງແຜນນີ້ໃຫ້ເຮືອນນີ້ຂຶ້ນ ຜູ້ໃຫຍ່ເຫັນເຂົາຢາກຊ່ອຍເຮົາແບບນີ້. ໂອ້ ເວົ້າງ່າຍນີ້ມັນເປັນສ່ວນບຸກຄົນເດີພີ່ນ້ອງເດີ ບໍ່ແມ່ນວ່າຊິມາເໝົາລວມ ບໍ່ແມ່ນ ບໍ່ແມ່ນ ຄືເປັນສ່ວນບຸກຄົນ ຄືລາວ ອັນນີ້ເລື່ອງລາວບໍ່ດີກໍເລື່ອງຂອງລາວໄປ ຄົນທີ່ດີກໍມີຫຼາຍຢູ່ເນາະແມ່ເນາະ. ແມ່ນ. ເອົາ ໂອເຄ ໃຫ້ໂຕດີນີ້ມີຄວາມສຸກແດ່. ໂດຍ. ໂຕບໍ່ດີລະໃຫ້ມັນ ໄປພັກຜ່ອນ. ໂດຍ ເອົາ ໂອເຄ ຊະແມ່ ສະບາຍດີເດີຊະແມ່ເດີ. ໂດຍ ໂດຍ ວ່າຢູ່ ບໍ່ເຫັນໜ້າແຕ່ເຫິງແຫຼະ. ທີ່ໃດໄດ້ເພິ່ນໄປພັກຜ່ອນພີ່ນ້ອງເອີຍ. ພໍດີມັນແຫຼະ ຄົນປະເພດນັ້ນຕ້ອງເອົາໄປພັກຜ່ອນດົນໆ. ມັນຈື່ແດ່ ມັນຈຳແດ່ ບໍ່ຊັ້ນມັນຊິບໍ່ຈື່ບໍ່ຈຳເດ້ຄົນເຮົາ. ເອົ້າ ເນາະພີ່ນ້ອງ ມື້ນີ້ກະເຂົ້າມານີ້ແຫຼະ ເຮືອນນ້ອງ ພໍ່ນ້ອງພັນ ເພິ່ນບໍ່ຢູ່ ໄປເອົາແຮ່ເອົາຊາຍວ່າຊັ້ນວ່າ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເດີພີ່ນ້ອງເດີ. ຈັ່ງໃດກະມີແຕ່ວ່າຖ້າເບິ່ງກັນອີກເທື່ອໜຶ່ງເນາະພີ່ນ້ອງ ວ່າຊິໄດ້ກັບບ້ານກັບຊ່ອງງ່າຍບໍ່ນີ້. ເພາະວ່າຫຍັງພີ່ນ້ອງເອີຍ ເພາະວ່າທາງອ້າຍຊ່າງເພິ່ນຍັງບໍ່ທັນໄດ້ມາ ຊິມອບເງິນມອບທອງໃຫ້ ແລ້ວກະຊິເມືອບ້ານເມືອຊ່ອງ ຊ່ອຍລູກຊ່ອຍເມຍກ່ຽວເຂົ້າກ່ຽວນ້ຳໃຫ້ມັນແລ້ວ ແລ້ວກໍຊິຂຶ້ນໄປທຳການທຳງານ ເຮັດວຽກເຮັດງານຕໍ່ເນາະພີ່ເນາະ. ຂອບບຸນຂອບຄຸນ ຮັກແພງພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.